ຢູ່ ມາຮອດ ມາຮອດແລ້ວພີ່ນ້ອງເອີຍເນາະ ເປີດຜ້າກັ້ງເນາະ ມີຜູ້ໃດຢູ່ເຮືອນຫັ້ນ? ຢູ່ແຕ່ເຈົ້າຫັ້ນບໍ່? ອໍ ພີ່ນ້ອງເອີຍ ໜາວເນາະ ເອົາ ຜັກເຈົ້າເນາະ ປູກເອງ ໂອ້ ໂອ້ ງາມ ສາວກຶກເພິ່ນເນາະ ສາວມຶມ ໂອ້ ປູກຫຼາຍເນາະ ເອົາໄວ້ກິນ ເອົາໄວ້ກິນໂລດ ໄວ້ກິນໂລດເດີ ເອົານ້ຳພຸ້ນບໍ່? ໂອ້ ເອົານ້ຳຢູ່ເຊເນາະ ເພື່ອຊິມາຫາມາຮອດເນາະ ໜັກເດ້ນີ້ພີ່ນ້ອງເອີຍ ເຈົ້າໄປນອນຢູ່ເຮືອນລາວ ແມ່ນລະ ເອົາ ເຮືອນພໍ່ແມ່ລາວຢູ່ໃສຊັ້ນ? ນີ້ເລີຍ ອໍ ອັນເຈົ້ານີ້ເປັນພໍ່ລາວ? ເຈົ້າ ໂອ້ ເພິ່ນທຸກຍາກເດ້ລູກ ເບິ່ງເຮືອນຍັງຢູ່ກໍບໍ່ມີ ຢູ່ກັນຈັກຄົນໃສ່ເຮືອນຫຼັງນີ້? ເຈັດຄົນ ແຕ່ຍັງນ້ອຍ ອັນນີ້ລູກສາວ ເຈົ້າ ເພິ່ນເປັນກຶກແຕ່ນ້ອຍພຸ້ນບໍ່? ແມ່ນລະ ເກີດມາແລ້ວເວົ້າບໍ່ໄດ້ເລີຍ ແມ່ນ ນ້ຳເຊໄຫຼໄປວັງໆ ພີ່ນ້ອງເອີຍ ໄຫຼລົງໃຕ້ລົງຕ່ຳ ໄຫຼໄປແບບບໍ່ມີມື້ໄຫຼກັບເນາະ ໄຫຼໄປແລ້ວໄປລັບໄປເລີຍພີ່ນ້ອງເອີຍ ໂຕເນາະ ການເວລາກະຄືກັນພີ່ນ້ອງເອີຍເນາະ ໝູນວຽນໄປໂດຍທີ່ບໍ່ມີວັນໝູນກັບເນາະ ການເວລາກະຄືກັນເນາະ ບໍ່ຄອງຄອຍຖ້າຜູ້ໃດ ເອົາທັນກະທັນພີ່ນ້ອງເອີຍ ເຮັດທັນກະທັນ ເຮັດບໍ່ທັນແລ້ວກະແລ້ວ ຊີວິດຄົນເຮົາກະຄືກັນເນາະ ຢາກສ້າງສິ່ງດີໆເນາະ ຄິດແລ້ວຈົ່ງລີບທຳພີ່ນ້ອງເອີຍ ກ່ອນທີ່ມັນຈະສາຍໄປ ເພາະວ່າຊີວິດຂອງຄົນເຮົານີ້ມັນສັ້ນອີ່ຫຼີເນາະ ມອງເຫັນສາຍນ້ຳລຳທານພາດຜ່ານຫຼາຍໝູ່ບ້ານເນາະ ໄຫຼລົງໃຕ້ພຸ້ນແຫຼະພີ່ນ້ອງເອີຍເນາະ ນີ້ສາຍນ້ຳເຊ ເຢັນເຍືອກໆ ພີ່ນ້ອງເອີຍເນາະ ຄືກັບຄົນເຮົານີ້ຄືກັນແລ້ວ ອັນນີ້ພີ່ນ້ອງເອີຍເນາະ ໄຫຼຊີວິດເນາະ ເຕີບໂຕໄປແຕ່ລະມື້ແຕ່ລະວັນເນາະ ບໍ່ມີມື້ທີ່ຈະໜຸ່ມຈະນ້ອຍລົງໄປ ມີແຕ່ລະມື້ທີ່ຈະເຖົ້າຈະໂອໄປພີ່ນ້ອງເອີຍ ໂຕ ເຫຼືອງອາມລາມເນາະ ສາຍພູເຊໂປນພີ່ນ້ອງເດີ ມາຮອດຈອດເຖິງບັນຍາກາດຕອນຄ່ຳໆແລງໆ ມື້ນີ້ພີ່ນ້ອງເອີຍເນາະ ຢູ່ບ້ານແກ້ງທອງຄືເກົ່າພີ່ນ້ອງເອີຍເນາະ ຕາວັນຕາເວັນກຳລັງຊິລິບຂອບຟ້າພີ່ນ້ອງເອີຍເນາະ ເວລາຄ່ຳເວລາມືດກຳລັງຊິມາແລ້ວວ່າຊັ້ນ ໂຕ ລົມໜາວເຢັນໆ ພີ່ນ້ອງເອີຍ ມື້ນີ້ເນາະ. ເນາະ ກ່ອນອື່ນພີ່ນ້ອງເອີຍ ທາງບ່າວຈັນເນາະ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນມາສູ່ຄູ່ສູ່ຄົນຄືເກົ່າເນາະ ພີ່ນ້ອງເນາະ ມື້ນີ້ ມື້ນີ້ທາງບ່າວຈັນກະເຂົ້າມາພີ້ ພີ່ນ້ອງເອີຍເນາະ ບ້ານແກ້ງທອງ ບ້ານຂອງນ້ອງບຸດສະບາ ຕາຄົມ ພີ່ນ້ອງເອີຍ ຜົມຍາວເນາະ ມາ ນີ້ແຫຼະພີ່ນ້ອງເອີຍເນາະ ມາດຳເນີນເລື່ອງສ້າງບ້ານເຮືອນຊານໃຫ້ລາວເນາະ ເພາະວ່າທາງບ່າວຈັນນີ້ພີ່ນ້ອງເອີຍເນາະ ກະຍັງເຫຼືອງົບຢູ່ 7 ລ້ານເນາະ ກັບ 5 ແສນກີບ ພີ່ນ້ອງເອີຍ. ຂໍໂທດຂໍອະໄພ ບໍ່ແມ່ນເນາະ ພີ່ນ້ອງເນາະ ທາງບ່າວຈັນຍັງເຫຼືອ ມື້ກ່ອນນັ້ນ 11 ລ້ານເນາະ 11 ລ້ານ ຕັດອອກໄປ 7 ລ້ານກັບ 5 ແສນ ພີ່ນ້ອງເອີຍເນາະ. ເຫຼືອເງິນຢູ່ 3 ລ້ານກັບ 5 ແສນກີບ ທາງບ່າວຈັນ ພີ່ນ້ອງເອີຍ ແລ້ວກະທາງໝູ່ເພື່ອນເພິ່ນເນາະ ກະແຈ້ງມາກັນ ລວບລວມກັນແລ້ວ ພີ່ນ້ອງເອີຍ ຕອນນີ້ຕົກເປັນເງິນ 16 ລ້ານກັບ 5 ແສນກີບ ພີ່ນ້ອງເອີຍເນາະ. ງົບໃນການສ້າງບ້ານເຮືອນຊານຂອງນ້ອງບຸດສະບາເຮົາ ວ່າຊັ້ນຊະເນາະ ກະຍັງບໍ່ທັນກ້າຕົງກ້າຕໍ່ເນາະ ຍັງບໍ່ກ້າຕົງກ້າຕໍ່ສ້າງ ວ່າຊັ້ນຊະ ພີ່ນ້ອງເອີຍ ເພາະວ່າງົບຍັງບໍ່ຮອດ 20 ລ້ານເນາະ. ຖ້າຄາດວ່າຮອດ 20 ລ້ານ ແລ້ວກະຊິໄປລົມນຳຊ່າງເພິ່ນ ວ່າຊິລົດລາຄານີ້ໄດ້ບໍ່ຫັ້ນນະ ພີ່ນ້ອງເອີຍເນາະ. ທາງບ່າວຈັນກະ ມື້ນີ້ມາລຸ້ນມາເບິ່ງນຳກັນອີກຕື່ມ ພີ່ນ້ອງເອີຍເນາະ. ມາເບິ່ງໄມ້ເບິ່ງຕອກລາວກ່ອນເນາະ ກະ ໂອ້ ໄມ້ກະກົດກະງໍແລ້ວບາດນີ້ ພີ່ນ້ອງເອີຍ ມັນດົນເນາະ. ເອົາ ຊິເຫັນພາບບັນຍາກາດສ້າງບ້ານໃຫ້ນ້ອງເພິ່ນງ່າຍຢູ່ບໍ່ເດ້ ພີ່ນ້ອງເອີຍເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງ ປ້າລຸງໝູ່ເພື່ອນທັງຫຼາຍເນາະ ໄລແຊເບິ່ງ ຄອມເມັນ ເຊຍໃຫ້ນ້ອງເພິ່ນມີບ້ານອັນງົດງາມນີ້ເດີ ພີ່ນ້ອງເອີຍເນາະ. ກະຊິຕໍ່ລອງນຳເພິ່ນເບິ່ງຕື່ມກ່ອນ ພີ່ນ້ອງເອີຍ. ດຽວມີໂອກາດພົບພໍ້ຊ່າງອີກເທື່ອນີ້ ດຽວບ່າວຈັນຊິລອງລົມນຳເນາະ ວ່າຈັກປະມານ 20 ລ້ານໄດ້ບໍ່ຫັ້ນນະ ພີ່ນ້ອງເອີຍເນາະ. ເພາະວ່າມັນກະງົບມັນບໍ່ພຽງບໍ່ພໍ ພີ່ນ້ອງເອີຍເນາະ. ມັນກະໃຊ້ງົບປະມານຫຼາຍສົມຄວນໃນການເຮັດບ້ານໃຫ້ນ້ອງເພິ່ນກໍໄດ້ເນາະ. ເອົາ ຈັ່ງໃດກໍລຸ້ນໆນຳກັນເດີ ພີ່ນ້ອງເດີເນາະ. ໜາວພີ່ນ້ອງ ມື້ນີ້ອາກາດເຢັນໆເນາະ ລົມຫ້ວຍໆ. ນີ້ເດ້ເນາະ ສວນຜັກສວນໝີ່ ສວນຜັກສວນຫຍ້າ ນ້ອງເພິ່ນກະ ນີ້ ໝາກແຕງໝາກເຕົ້າ ພີ່ນ້ອງເອີຍ ຜັກບົ່ວຫົວຫອມ ກະຍັງເຫຼືອສອງໜານຄໍເລາະເນາະ. ເອົາ ນີ້ໄດ້ ຄ່ອຍປູກ ຄ່ອຍຜັດ ຄ່ອຍຕົບ ຄ່ອຍແຕ່ງເອົາແລ້ວກັນເນາະ. ພີ່ນ້ອງ ທາງນ້ອງບຸດເພິ່ນກໍຢູ່ບໍ່ເດ້ ຄືອັດປະຕູຕໍ່ໝ່ອມແທ້ເນາະ ມື້ນີ້ເນາະ. ນ້ອງບຸດເອີຍ ຫັ້ນ ພີ່ນ້ອງ ຢູ່ ມາ ມາ ມາຮອດແລ້ວ ມາຮອດແລ້ວ ພີ່ນ້ອງເອີຍເນາະ. ເປີດຜ້າກັ້ງ ເນາະ ມີຜູ້ໃດຢູ່ເຮືອນຫັ້ນ? ຢູ່ແຕ່ເຈົ້າຫັ້ນບໍ່? ອໍ ພີ່ນ້ອງເອີຍ ໜາວເນາະ. ເອົາ ນີ້ ສະບາຍດີເນາະ. ໂທ້ ນຶກວ່າອາເຈ້ມາແຕ່ທີ່ໃດ ພີ່ນ້ອງເອີຍເນາະ. ກໍແຕ່ງຊຸດອັນນີ້ແທ້ ອັນນີ້ ຫາກໍມາຮອດ. ຄືໃສ່ຊຸດອັນໜາວຄັກແທ້. ວ່າຊິໄປອັນນັ້ນ ອອບອາຫານຂອງເຂົາເຈົ້າວ່າຊິເຮັດ. ເພິ່ນມີງານບຸນບໍ່? ໂດຍ. ໂອ້ ບຸນຫຍັງ ບຸນຫຍັງ ຄືສຽງຕູ້ສຽງກອງບຶມໆຢູ່ນີ້ ພີ່ນ້ອງເອີຍ? ຄຣິສມາດ. ອໍ ວັນຄຣິສມາດ. ໂດຍ. ໂອ້ ມື້ແລງກໍມີຫຼິ້ນກິນອັນວ່າບຸນຫັ້ນແຫຼະ ມື້ແລງເນາະ ຊື້ກິນເຂົ້າຕົ້ມຂະໜົມເດ້ເນາະ. ໂດຍ. ນ້ອງໆເດ້ ສະໄປທາງໃດເບິດເລີຍ? ໄປຢູ່ໂບດຫັ້ນ. ພີ່ນ້ອງເອີຍເນາະ ຢູ່ໂບດພຸ້ນຮຽບຮ້ອຍ. ພໍ່ເດ້ຊັ້ນ? ພໍ່ກໍຢູ່ຫັ້ນໄປເຮັດກິນ. ເຮັດກິນນຳເພິ່ນ ເພິ່ນກິນຫຍັງແດ່ເພິ່ນ? ງົວສອງໂຕ. ວ້າ ທັງງົວທັງໝູ. ໂດຍ. ຄົນຫຼາຍ. ເພາະວ່າບ້ານໃຫຍ່ເນາະ. ໂດຍ. ທັງບ້ານນອກ ແລະ ບ້ານໃນ ລວມ ບ້ານອື່ນນີ້ມາລວມກັນ. ທັງອື່ນທັງໄກເພິ່ນມາລວມນຳອີກ. ໂດຍ. ແບບນັ້ນນະ ພີ່ນ້ອງເອີຍເນາະ. ມື້ນີ້ກໍທາງອ້າຍເຂົ້າມາຢ້ຽມມາຢາມອີກຄືເກົ່າ ພີ່ນ້ອງເອີຍ. ໜຶ້ງເຂົ້າໜຶ້ງຫຍັງໄດ້ບໍ່? ໂດຍ. ຊິອອກໄປກິນພຸ້ນແຫຼະເນາະ. ໂດຍ. ເພາະວ່າມັນເປັນເທດສະການ ເພິ່ນເບິດບ້ານນີ້ກິນຢູ່ຫັ້ນບໍ່? ກິນ ເພິ່ນລ້ຽງເປັນງານລ້ຽງເນາະ. ໂດຍ. ເອົາ ພີ່ນ້ອງເອີຍ ຈັ່ງໃດຊະເນາະ ຮອດມື້ຮອດວັນ ງານບຸນເນາະ ປີໜຶ່ງມີເທື່ອໜຶ່ງເນາະ ຄຣິສມາດ ພີ່ນ້ອງເອີຍ. ໂອ້ ມີລາງວັນບໍ່? ມີແນວແຈກແນວຫຍັງບໍ່? ມີ ຢ້ານເພິ່ນແບບວ່າແຈກຂອງຫຼິ້ນ ຂອງແຈກ ຂອງອັນນັ້ນຫັ້ນນະ ມີບໍ່? ມີໝໍ້ ແລ້ວກະມີຂະໜົມ ແລ້ວກະປະປາ ເວລາເຂົາຕອບຖືກແລ້ວກະໄດ້. ແບບນັ້ນບໍ່ ພີ່ນ້ອງເອີຍ? ຜູ້ທາງພວກບ່າວອັນນັ້ນເພິ່ນແບກໄປສັ່ງມາແລ້ວ ບ່າວເຕ້ຍໆນະ ພີ່ນ້ອງເອີຍ. ແປັບ ໄປເບິ່ງເພິ່ນກ່ອນໄປເນາະ ໄປເບິ່ງເພິ່ນກ່ອນກໍໄດ້. ຖ້າເພິ່ນແບກ ຊົງຊິເປັນຕາໜັກແທ້ອັນນີ້ ພີ່ນ້ອງເອີຍເນາະ. ໂທ້ ເອົາ ພີ່ນ້ອງເອີຍເນາະ ມາຮອດຈອດເຖິງ ກະບໍ່ໄດ້ມີຫຍັງ ພີ່ນ້ອງເອີຍ. ມື້ນີ້ກະບ່າວຈັນເຂົ້າມາຮອດເນາະ ຕອນຄ່ຳໆໜ້ອຍໜຶ່ງ ພີ່ນ້ອງ ແວະເຂົ້າມາດິນມາແອ່ນນຳນ້ອງເພິ່ນເນາະ. ແລະ ມາເບິ່ງໄມ້ເບິ່ງຕອກທີ່ສັ່ງມາແຫຼະ ພີ່ນ້ອງເອີຍ. ນີ້ ມັນກໍເອົາຜ້າເອົາຫຍັງຄຸມໄປ ແຕ່ວ່າມັນກໍຢາກຄົດເດ້ພີ່ນ້ອງ ເພາະວ່າມັນນັບມື້ມັນແຫ້ງເນາະ ໄມ້ແຫ້ງ ໄມ້ອັນນັ້ນມັນແຫ້ງ ມັນຫຍັງ ມັນກໍຢາກແຕກຢາກຄົດແລ້ວບັດນີ້ ພີ່ນ້ອງເອີຍ. ໂທ້ ມື້ກ່ອນນັ້ນຍັງຂາດໄມ້ຢູ່ຫ້າແຜ່ນ ພີ່ນ້ອງເອີຍ ແຕ່ຄືເພິ່ນຄືຊິເອົາມາຄົບແລ້ວບັດນີ້ເນາະ. ໄມ້ແປ້ນຫ້າແຜ່ນກັບໄມ້ໂຕນີ້ ພີ່ນ້ອງ ມື້ນະ. ໂອ້ ງາມຢູ່. ໂຕສົ້ນໂຕຫຍັງມັນກໍເພິ່ນໄວ້ຕັດເອົາບາດແຫຼະເນາະ. ເອົາ ຄົບໄມ້ຕອກຫອກຕາມ ພີ່ນ້ອງເອີຍເນາະ. ມີແຕ່ຢາກແຈ້ງທາງ FC ແນວນີ້ເດີ ພີ່ນ້ອງເດີເນາະ. ງົບໃນການສ້າງບ້ານນ້ອງເພິ່ນນີ້ຍັງຂາດເນາະ ຍັງຂາດຢູ່ ພີ່ນ້ອງເອີຍ ຂາດຫຼາຍແລ້ວວ່າຊັ້ນຊະ ຍັງບໍ່ທັນມີອີ່ຫຍັງເກີດຂຶ້ນເດີ ເພາະວ່າຄ່າສ້າງກໍຍັງບໍ່ໄດ້ເນາະ ເພິ່ນຕັ້ງມາ 25 ລ້ານ. 25 ລ້ານ ໃນທີ່ນີ້ ຖ້າມັນຕ້ອງມີສັງກະສີ ແລ້ວກໍຝາເຊີລ່າເນາະ ແລ້ວກະວົງກົບບານປະຕູພຸ້ນແຫຼະ ພີ່ນ້ອງເອີຍ ຈັ່ງຊິທຳການອັນໃຫ້ເພິ່ນມ້າງເຮືອນມ້າງຊານໃຫ້ລາວ ເພາະວ່າເນາະ ຖ້າມ້າງຢ້ານມັນບໍ່ມີໝ່ອງຫຼັບໝ່ອງນອນ ຢ້ານບໍ່ມີໝ່ອງຢູ່ນະ ພີ່ນ້ອງເອີຍເນາະ. ນີ້ ເພາະວ່າມັນເປັນລະດູໜາວເນາະ ມ້າງແລ້ວກໍຢ້ານເພິ່ນບໍ່ມີໝ່ອງຫຼັບໝ່ອງນອນແຫຼະ ວ່າຊັ້ນຊະເນາະ. ພີ່ນ້ອງກໍແຈ້ງພີ່ແຈ້ງນ້ອງ ຍັງມີງົບຢູ່ໃນຕອນນີ້ເນາະ 16 ລ້ານກັບ 5 ແສນເນາະ. ບໍ່ຮູ້ວ່າທາງໝູ່ເພື່ອນເພິ່ນມີມາເພີ່ມຫຍັງອີກແລ້ວບໍ່ ຫຼືວ່າຈັ່ງໃດ ກໍເອົາຕິດຕາມນຳກັນເດີພີ່ນ້ອງເດີເນາະ. ເອົາ ຄລິບນີ້ວ່າຈັນມາຮອດຈອດເຖິງ ພີ່ນ້ອງເອີຍ ກໍຊິຢູ່ປະມານ 2 ມື້ເດີເນາະ 2 ມື້ ຢູ່ 2 ມື້ຈັ່ງຊິກັບບ້ານອີກເນາະ ເພາະວ່າຊິເມືອຢູ່ນຳລູກນຳເຕົ້າ ເມືອຮັບເອົາລົດ ພີ່ນ້ອງເອີຍ. ວ່າຈັນກໍໄດ້ ວັນຈັນເນາະ. ໂທ້. ໂອ້ ມີລົດຕູ້ເດ້ພີ່ນ້ອງເຂົ້າມາ ເປັນລົດຕູ້ຈາກຝັ່ງໄທພຸ້ນເນາະ. ໜາວບັນຍາກາດພີ່ນ້ອງເອີຍເນາະ ອາກາດເຢັນເຢືອກໆ ໜາວແຮງ. ດຽວວ່າຈັນຊິແວະເບິ່ງນ້ອງອີ່ຫຍັງພີ່ນ້ອງເອີຍ ນ້ອງອັນ ນ້ອງພອນໄຊເນາະ. ຊິແວະເບິ່ງນ້ອງເພິ່ນກ່ອນ ວ່ານ້ອງເພິ່ນຢູ່ກັນຈັ່ງໃດພີ່ນ້ອງເອີຍເນາະ. ອ້າຍ ຫຼືວ່າພີ່ຊາຍກັບມາແລ້ວບໍ່ຫັ້ນນະເນາະ. ດຽວວ່າຈັນຊິເຂົ້າແວະເບິ່ງກ່ອນພີ່ນ້ອງເອີຍ ເຂົ້າຖາມເຂົ້າໄຖ່ເບິ່ງນ້ອງເພິ່ນເນາະ. ໄປ ອັນນີ້ທາງລົງເຫວ ທາງລົງໄປເອົານ້ຳ ລົງໝູ່ ລົງອັນນີ້ພີ່ນ້ອງເອີຍ. ທາງລົງເຊ. ຫົດຜັກ ຜັກເຈົ້າບໍ່? ຜັກເຈົ້າເນາະ ປູກເອງ. ໂອ້ ໂອ້ ງາມ. ສາວກຶກເພິ່ນເນາະ ສາວມຶມ. ໂອ້ ປູກຫຼາຍເນາະ. ເອົາໄວ້ກິນ ເອົາໄວ້ກິນໂລດ ໄວ້ກິນໂລດເດີ. ເອົານ້ຳພຸ້ນບໍ່? ໂອ້ ເອົານ້ຳຢູ່ເຊເນາະ ເພື່ອຊິມາຫາມາຮອດເນາະ ໜັກເດ້ນີ້ພີ່ນ້ອງເອີຍ. ເອີ ລາວເຮັດເອງລາວບໍ່? ແມ່ນແຫຼະ. ໂອ້ ອັນວ່ານ້ອງພອນໄຊເພິ່ນຍັງຢູ່ຢູ່ບໍ່? ນ້ອງພອນໄຊ ອັນນີ້ຢູ່ ນ້ອງໄຊ ນ້ອງກຳພ້າ ຢູ່ຢູ່ບໍ່? ເຈົ້າ. ໂອ້ ໂດຍຊິແວະຂຶ້ນໄປດິນນຳເພິ່ນກ່ອນເນາະ. ຜູ້ນີ້ບໍ່ໄປນອນຢູ່ເຮືອນລາວ? ແມ່ນແຫຼະ. ເອີ ເອົາ ເຮືອນພໍ່ແມ່ລາວຢູ່ໃສຊັ້ນ? ນີ້ເລີຍ. ອໍ ອັນເຈົ້ານີ້ເປັນພໍ່ລາວ? ເຈົ້າ. ໂອ້ ທຸກຍາກເດ້ລູກ ເບິ່ງເຮືອນຍັງຢູ່ກໍບໍ່ມີ. ຢູ່ກັນຈັກຄົນໃສ່ເຮືອນຫຼັງນີ້? ເຈັດຄົນ ແຕ່ຍັງນ້ອຍ. ອັນນີ້ລູກສາວ? ເຈົ້າ. ເພິ່ນເປັນກືກແຕ່ນ້ອຍພຸ້ນບໍ່? ແມ່ນແຫຼະ. ເອີ ເກີດມາແລ້ວເວົ້າບໍ່ໄດ້ເລີຍ. ແມ່ນ. ເອີ ເອີ ເພິ່ນປູກຜັກ ແຕ່ວ່າແລ້ວເຮັດນີ້ໄດ້ສະ ລາວຄືໄປນອນຢູ່ຫັ້ນ? ເອີ ຜູ້ສາວກໍເຄີຍນອນຢູ່ຫັ້ນແຫຼະ ລາວ. ພີ່ນ້ອງກັນບໍ່? ບໍ່ແມ່ນ ແຕ່ວ່າເຄີຍນອນຢູ່ນຳແມ່ລາວຫັ້ນ. ອໍ ແຕ່ກີ້ແມ່ລາວຢູ່ຫັ້ນ? ແມ່ນແລ້ວ ດຽວນີ້ຫັ້ນແມ່ລາວໄປເອົາຜົວຢູ່ບ້ານພຸ້ນ ຢູ່ວິລະພຸ້ນ ກໍເລີຍ ລາວນີ້ເຄີຍນອນຢູ່ຫັ້ນ ກໍເລີຍນອນ ລາວກໍຢູ່ຫັ້ນຄືເກົ່າ. ແມ່ນ. ເອົ້າ ອັນແມ່ຂອງອັນພອນໄຊຫັ້ນ ເປັນແມ່ລາວຄືກັນຊີ້ບໍ່? ບໍ່ແມ່ນ. ແບບໃດ ແບບໃດ? ເດ້ ແມ່ລາວກໍຢູ່ເຮືອນນີ້. ແມ່ພອນໄຊກໍແມ່ພອນໄຊເອົາຜົວຢູ່ພຸ້ນແລ້ວ. ເອີ ແບບວ່າລາວເຄີຍໄປນອນຢູ່ຫັ້ນ. ເອີ ລາວນີ້ກໍຕິດກັນກັບແມ່ພອນໄຊ. ໂອ້ ແບບເລື່ອງເຄີຍກັນ ເປັນຊາວນຳກັນ. ເປັນໝູ່ກັນ ເລີຍແມ່ພອນໄຊເອົາຜົວປະເລີຍ ລາວນີ້ເຄີຍນອນຢູ່ຫັ້ນກໍນອນຢູ່ຫັ້ນ. ໂອ້ ແບບນັ້ນ ແບບນັ້ນ ໂອ້ ເຂົ້າໃຈແລ້ວເນາະ ເຂົ້າໃຈແລ້ວ ເຂົ້າໃຈແລ້ວ ພີ່ນ້ອງເອີຍ. ອ້າຍ ໄປເອົາຜົວໃໝ່ຢູ່ວິລະພຸ້ນ. ແມ່ນແລ້ວ. ແລ້ວກໍປະລູກໄວ້ລຳພັງເນາະ. ແມ່ນແລ້ວ. ອ້າຍລາວມາແລ້ວບໍ່? ບໍ່. ບໍ່ມາເລີຍ. ເອີ ຢູ່ຜູ້ດຽວບາດນີ້. ເຈົ້າ. ກັບຜູ້ນີ້ແຫຼະນອນກັນເນາະ. ເອີ ລາວກໍນອນກັ້ນຫ້ອງກັນຢູ່. ຕອນແລງກໍລາວນີ້ໄປນອນ. ຄັນບໍ່ໄປໃສ ບໍ່ໄປດອກ ໄປດອງກໍນອນຢູ່ຫັ້ນ. ໄປດອກ ໄປດອງກັນແລ້ວ ພອນໄຊນອນຜູ້ດຽວ. ອ້າຍ ພີ່ນ້ອງເອີຍເນາະ ເຮືອນລາວແຫຼະ. ອັນນີ້ເຮືອນເພິ່ນ ເຮືອນສາວກຶກເນາະ. ແມ່ນແລ້ວ. ເອີ ບໍ່ມີເຮືອນຢູ່ນະລູກເອີຍ. ເຮືອນລາວກໍເຮືອນນ້ອຍໆ ພີ່ນ້ອງ ຢູ່ກັນຈັກຄົນກໍພໍ່ເຈົ້າວ່າ? ເຈັດຄົນລະ. ໂອ້ ເອີ ເອີ ພີ່ນ້ອງ ແຕ່ແມ່ເຖົ້າກັບເມຍກໍ ໂອ້ຍ ຂາຍບໍ່ນີ້ ຂາຍບໍ່? ຊິຊື້ຊ່ອຍ ຂາຍບໍ່? ຄັນຈະກິນລະ ເອົາໂລດລະ. ມາ ນີ້ ນີ້ ຊິຊື້ຊ່ອຍນີ້ ມານີ້ ເອີ ເອົາບໍ່? ບໍ່ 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 ນີ້ ມາພີ້ ມາພີ້ ຊື້ກໍໄດ້ ມາພີ້ ມາພີ້ ເຮົາເວົ້າຫຍອກລາວຊື່ໆ ເຮົາບໍ່ໄດ້ເອົາ ເຮົາຊິເອົາເງິນໃຫ້ລາວຊື້ກິນຊື່ໆນີ້ນະ. ນີ້ບໍ່ມີເງິນຫຼາຍ ເງິນກໍບໍ່ຫຼາຍ ເງິນເບິດເນາະ ເອົາໃຫ້ເດີ ເອົາໃຫ້ເດີ ເອົາໃຫ້ໄວ້ຊື້ກິນເດີ. ເອີ ເອີ ມື້ໜ້າ ມື້ໜ້າຄຳຢາກໄດ້ແລ້ວຊິມາເອົາເນາະ ບໍ່ເປັນຫຍັງ. ນີ້ແຫຼະ ເຮືອນກັບໄປຫາ ເອົາໄວ້ຊື້ກິນເດີເນາະ. ເອີ ເພິ່ນຍັງບໍ່ມີຜົວບໍ່? ຍັງ. ຈັກປີແລ້ວລາວນີ້ພໍ່? ຮະ? ຈັກປີແລ້ວລາວນີ້? ຈັກ 20 ປີປາຍ. ໂອ້ ຍັງເປັນອັນສາວໂສດ ຍັງບໍ່ມີໃຜເອົາເນາະ ເພາະວ່າ ແມ່ນແລ້ວ ປາກບໍ່ໄດ້ເນາະພໍ່ເນາະ. ບໍ່ໄດ້ແລ້ວ. ເອີ ພໍ່ນີ້ແຫຼະລ້ຽງ. ເອີ ຈຳເປັນລ້ຽງແລ້ວ ລູກເອງເນາະ. ໄປໃສ ເຕັມໄປໃສ ຊິເປັນຫຍັງ ວຽກງານລາວກໍໄດ້ ແຕ່ວ່າລາວເວົ້າບໍ່ໄດ້ຊື່ໆ. ເອີ ເສຍຫຍ້າເສຍຫຍ້າກໍໄດ້ ເຮັດໄຮ່ເຮັດສວນກໍໄດ້ເດ້. ໄປກັບພໍ່ນີ້ແຫຼະ. ຄັນພໍ່ພາໄປກໍໄປ. ຢູ່ບ້ານບ່າວຈັນເອງກໍມີສີ່ຄົນຜູ້ໃດ. ໂອ້ ຜູ້ຊາຍສອງ ຜູ້ຍິງສອງ. ເອີ ແຕ່ວ່າໄດ້ລູກໄດ້ຜົວເບິດແລ້ວ. ເອີ ໄດ້ລູກໄດ້ເຕົ້າເບິດເນາະ. ຜູ້ຊາຍນະບໍ່ໄດ້ ຜູ້ຊາຍນະບໍ່ມີໃຜເອົາ. ແມ່ນ ຜູ້ຍິງນະມີຄົນເອົາແລ້ວ. ແຕ່ກີ້ຍັງນ້ອຍນີ້ ຄົນອາເມລິກາຈັກພາເພິ່ນໄປ ເພິ່ນບໍ່ໄປ ຢ້ານ. ໂອ້ ຍັງນ້ອຍ. ຄັນດຽວນີ້ ຄືດຽວນີ້ເພິ່ນໄປອາເມລິກາ ເພິ່ນຢາກລ້ຽງເດ້. ເອີ ເພິ່ນເອັນດູເນາະ ເພິ່ນຢາກເອົາໄປລ້ຽງ. ອໍ ເອົາ ສູ້ໆເດີ. ເອີ ບໍ່ມີຫຍັງມາຕ້ອນ ມີແຕ່ເອົາເງິນໄປຊື້ກິນເອງເດີ. ເອີ ມື້ໜ້າຊິມາດິນນຳໃໝ່. ເອີ ໂດຍ ຂອບໃຈເດີ. ໂອ້ຍ ພີ່ນ້ອງເອີຍເນາະ ແລ້ວກະຮູ້ຄວາມເບິດວ່າຊັ້ນເນາະ. ໄປ ແວະໄປເບິ່ງນ້ອງອັນນີ້ເບິ່ງກ່ອນນີ້ ພີ່ນ້ອງເອີຍເນາະ. ເນາະ ຕັດພາບບັນຍາກາດມາໜ້າບ້ານເຮືອນຊານຂອງນ້ອງພອນໄຊເນາະ ແລ້ວກະນ້ອງກີໂຕ້ຍ ພີ່ນ້ອງເອີຍ ທີ່ວ່າກຳພ້າເນາະ ທີ່ວ່າພໍ່ແມ່ເນາະ ແຍກທາງໄປເອົາຜົວໃໝ່ ເອົາເມຍໃໝ່ ແລ້ວກະຖິ້ມລູກໄວ້ສອງຄົນເນາະ. ນີ້ແຫຼະພີ່ນ້ອງ ເຮືອນຊານເພິ່ນກະງຽບສະຫງັດເນາະ ງຽບເຫງົາ. ນ້ອງເພິ່ນກະບໍ່ຢູ່ຊ້ຳ ເພິ່ນໄປທາງໃດເດ້? ໂອ້ ນ້ອງເພິ່ນບໍ່ຢູ່ເຮືອນຊ້ຳ ພີ່ນ້ອງເອີຍເນາະ. ເຮັດຈັ່ງໃດສະບາດນີ້ ວ່າຊິມາດິນມາແອ່ນນຳເພິ່ນຊື່ໆດອກ ບໍ່ຈັນກໍໄດ້ ພີ່ນ້ອງເອີຍເນາະ. ເຮືອນຫຼັງນີ້ມີອັນສາວເກີກເມື່ອກີ້ນີ້ເນາະ ມານອນນຳ ນີ້ຢູ່ໃກ້ກັນ. ນີ້ແຫຼະ ເບິ່ງຈູພື້ນຈູໄຟນ້ອງເພິ່ນກໍ ປ້າດ ພີ່ນ້ອງເອີຍ ຍັງຄືເກົ່າເນາະ ຫ່າງກາງຢ່າງຢູ່ ທາງນີ້ກໍໄດ້. ເອື້ອຍ ວ່າຊິຝາກອັນເຂົ້າໄວ້ໃຫ້ລາວກ່ອງໜຶ່ງ ບໍ່ຢູ່ຊ້ຳເນາະ. ເຈົ້າ. ໃຜລະ? ມັນໄປໃສ? ແຕ່ເກົ່າລາວມານອນຢູ່ບໍ່? ຮະ? ແຕ່ເກົ່າລາວນອນຢູ່ນີ້ຢູ່ຕິ? ເຮັດຈັ່ງໃດລະສະບາຍ. ນ້ອງພອນໄຊບໍ່ຢູ່ເຮືອນຊ້ຳເນາະ. ເຮັດຈັ່ງໃດລະສະບາຍນີ້ ພີ່ນ້ອງເອີຍ ເຮັດຈັ່ງໃດ? ເຈົ້າກໍຮູ້ລາວຢູ່ບໍ່? ຮູ້ກັບລາວຢູ່ບໍ່? ບໍ່ໄດ້ຮູ້ກັນບໍ່? ເອົາ ບໍ່ເປັນຫຍັງຊັ້ນເນາະ ດຽວຊິຝາກແນວອື່ນມາໃຫ້ລາວມື້ໜ້າພຸ້ນແຫຼະເນາະ. ມື້ນີ້ດຽວເອົາໄປໃຫ້ທາງອື່ນກ່ອນກໍໄດ້. ບໍ່ຢູ່ຊ້ຳ ໄປຫານັ້ນແຫຼະ ໄປຫາກົນພື້ນກົນມັນແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ໄປ ຊັ້ນທາງບໍ່ຈັນກໍຊິຂໍໂຕເດີນທາງໄປທາງອື່ນກ່ອນຊັ້ນເນາະ ພີ່ນ້ອງເນາະ. ນີ້ແຫຼະ ເຮືອນຫຼັງນີ້ແຫຼະທີ່ນ້ອງເພິ່ນແລກໆ ທີ່ຈຸດປະກາຍໃຫ້ນ້ອງຮົວໃຫ້ມີເຮືອນມີຊານເນາະ ຍ້ອນເຮືອນຫຼັງນີ້ແຫຼະ ພີ່ນ້ອງເອີຍ. ທາງພວກເຮົາເຂົ້າມາຖາມນ້ອງເພິ່ນແຫຼະ ນ້ອງເພິ່ນເວົ້າຫຍັງບໍ່ເປັນເນາະ ກໍເລີຍໃຫ້ນ້ອງຮົວເພິ່ນແປໃຫ້ ແລ້ວກະນ້ອງຮົວກໍເລີຍເອີ່ຍຂຶ້ນມາຄຳໜຶ່ງວ່າ ຢາກມີຜົວ ຢາກມີແຟນຝັ່ງໄທວ່າຊັ້ນ ພີ່ນ້ອງ. ກໍເລີຍເປັນປະເດັນມາເລີຍເທົ່າທຸກມື້ນີ້ເນາະ. ຈັ່ງໃດກໍຕິດຕາມເບິ່ງຊົມນຳກັນອີກແລ້ວກັນ ພີ່ນ້ອງເອີຍເນາະ. ກໍມາຂອບໃຈທາງນ້ອງພອນໄຊຫຼາຍໆ ທີ່ວ່າເນາະ ເຖິງນ້ອງເພິ່ນຈະບໍ່ໄດ້ຫຍັງ ກະເຮັດໃຫ້ຄົນໃນບ້ານນີ້ຢູ່ດີເປັນສຸກໄດ້ ພີ່ນ້ອງເອີຍ. ເອົາ ເຮົາກະດີອົກດີໃຈແທນນ້ອງຮົວເພິ່ນ ທີ່ວ່າມີທຸກສິ່ງທຸກຢ່າງໃນມື້ນີ້ເນາະ ພີ່ນ້ອງ. ເອົາ ຄລິບນີ້ທາງບ່າວຈັນຂໍໂຕລາກ່ອນ ພົບເຈີກັນໃໝ່ເດີ ຄລິບໜ້າແລ້ວກັນພີ່ນ້ອງ. ຄລິບນີ້ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ. ໄປພີ່ນ້ອງເອີຍ ເດີນທາງໄປບ້ານອື່ນຕໍ່ກ່ອນເນາະ. ບ້ານນີ້ດຽວຊິວົນມາໃໝ່ ທັກຖາມໝູ່ເພື່ອນກ່ອນວ່າເພິ່ນມີງົບຫຍັງມາເພີ່ມເຕີມບໍ່ເດ້ພີ່ນ້ອງເອີຍເນາະ. ເຮືອນນ້ອງບຸດສະບາ. ປຶບ ປຶບ.